ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ. ມື້ນີ້ບ່າວອຸ່ນຊິພາພີ່ນ້ອງ ວິຖີຊີວິດຂອງຊາວນາບ້ານຈຳປາວເຮົາເນາະ. ມື້ນີ້ບ່າວອຸ່ນຊິພາພີ່ນ້ອງມາເບິ່ງວິທີຕົກກ້າບ້ານຈຳປາວຂອງເຮົາເນາະ. ມາພີ່ນ້ອງ ມາເບິ່ງນຳກັນເລີຍ. ໄປ ອັນນີ້ກໍຄັ້ງແລກຄືກັນແຫຼະນີ້ ບໍ່ເຄີຍເຮັດນາຄືກັນແຫຼະ. ນີ້ຮ່ອງເດ້ ຮ່ອງນີ້ນະ ຕັດຢູ່ນີ້ ແມ່ນແຫຼະ. ພີ່ນ້ອງ ນີ້ຕັດເຮັດຮ່ອງຢູ່ນີ້ ແມ່ນ. ລະຍຸພວກນີ້ ຍຸ ແນວນັ້ນແຫຼະ ນັ້ນແຫຼະ ເຮັດແບບອ້າຍເຮັດເມື່ອກີ້ເດ້ ເອົາຕົວຢ່າງຫັ້ນເດ້. ແມ່ນ ໄປເທື່ອດຽວໄດ້ສອງງານນີ້. ທາງຜູ້ຂ້າເນາະ ທາງຜູ້ຂ້ານີ້ດີອົກດີໃຈຫຼາຍຫຼາຍເນາະ ທີ່ໄດ້ນ້ອງເຂີຍມາຈາກບ້ານຕຳມະເລີຍເນາະ ຄວາມດຸໝັ່ນຂະຫຍັນພຽນ ໂອ້ຍ ສຳລັບຜູ້ຂ້າເນາະ ສຸດອົກສຸດໃຈ ໃນອົກໃນໃຈເນາະ ເວົ້າຄຳແລ້ວບັນຍາຍບໍ່ໄດ້ ຄວາມດຸຄວາມໝັ່ນ ຂະຫຍັນພຽນເນາະ ເຫັນອົກເຫັນໃຈພໍ່ເຖົ້າແມ່ເຖົ້າ ໂອ້ ສຸດຍອດ ບໍ່ມີບ່ອນຕິເນາະ. ເສຍດາຍຜູ້ຂ້າບໍ່ມີເງິນເນາະ ບໍ່ໃຫ້ຊ່ວຍເນາະ ຄ່ານ້ຳມົກນ້ຳມັນ ເພິ່ນວ່າໄປຫຼິ້ນສາວ ແຕ່ຢ່າງວ່າ ເວົ້າຫຍອກເນາະ ໃຜຊິໃຫ້ນ້ອງເຂີຍຕົວເອງໄປຫຼິ້ນສາວເນາະ ຜິດສິນຫ້າເດ້ເພິ່ນວ່າ. ເມື່ອຍ ພີ່ນ້ອງເອີຍ ເມື່ອຍຫຼາຍ ເມື່ອຍຫຼາຍ. ເອົາ ສະບາຍດີເດີພີ່ນ້ອງ ອັນນີ້ທາງອາຈານອຸ່ນພຸ້ນເນາະ ຕຳຫຼວດ ຕຳຫຼວດງົວເພິ່ນວ່າ ກໍຊິເລົ່າບໍ່ພໍ ມັນເກີນຫຼາຍເນາະ ເອົາຕຳຫຼວດງົວຊະເນາະ ຕຳຫຼວດງົວຄວາຍ. ແຕ່ວ່າອາຈານອຸ່ນນີ້ກໍບໍ່ທຳມະດາເນາະ ເຫື່ອແຮງ ເຫື່ອແຮງເລື່ອງນ້ຳ ເພິ່ນກະ ເຫື່ອກະຍັງເຕັມເນາະ ເຕັມແມັກເຕັມໜ່ວຍວ່າຊັ້ນຊະ ຄັນວ່າອາກາປືນຍັງເຕັມແມັກເພິ່ນວ່ານະ ເພາະວ່າລູກເຕົ້າກໍບໍ່ທັນໄດ້ເນາະ ເມຍກໍເດືອນໜຶ່ງຈັກໄດ້ວຽກເທື່ອໜຶ່ງຫຼືບໍ່ນະ ຄວາມໝາຍຫັ້ນນະ ເນາະ. ຂີ້ດິນແຂງບໍ່ແຂງເນາະ ເພິ່ນເຮັດປາບໆ ຄືລົດຟອດເນາະ. ດຽວນີ້ກະນ້ອງເຂີຍໄດ້ຕັກເຕືອນແລ້ວເນາະ ເທື່ອໜຶ່ງເນາະ ຄັນເທື່ອສອງຊິໄດ້ບັດເຫຼືອງ ມີຫຍັງກະ ຈະເປັນລູກກະເອົາໃຈໃສ່ແດ່ເດ້ ຈັ່ງໃດໄດ້ບັດເຫຼືອງບັດແດງເດ້ເຈົ້ານີ້. ອັນນີ້ຕັກເຕືອນຄັ້ງທີໜຶ່ງເນາະ. ໂອ້ ເມື່ອຍຫຼາຍພີ່ນ້ອງເອີຍ ກຳລັງຊິກມາຈາກວັດໃໝ່ໆນີ້. ໂອ້ ກຳລັງມາແຕ່ວັດໃໝ່ໆບໍ່? ແມ່ນໆ ວັດຂະເໝນເດ້. ຊິກວັດຂະເໝນ ສະເພາະເນາະ ອັນນັ້ນໜວດບໍ່ທັນແທ້.